ເອົາ ກັບສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ, ມື້ນີ້ບ່າວຫຼັງກໍຈະພາມາທ່ຽວມາຊົມພາບບັນຍາກາດຢູ່ພະທາດຫຼວງວຽງຈັນເນາະ, ເຊິ່ງວ່າບ່າວຫຼັງມານີ້ບໍ່ເຄີຍໄດ້ເຂົ້າໄປທາງດ້ານໃນຈັກເທື່ອ. ອັນນີ້ກໍເປັນຄັ້ງແລກທີ່ບ່າວຫຼັງຈະເຂົ້າໄປທາງດ້ານໃນເນາະ. ດຽວໄປທ່ຽວໄປຊົມນຳກັນເລີຍວ່າ ທາງດ້ານໃນນີ້ຈະເປັນຈັ່ງໃດເນາະ, ເຊິ່ງວ່າມື້ນີ້ບ່າວຫຼັງກໍມາຄົນດຽວມື້ນີ້ນະ. ມາແຕ່ລະເທື່ອນີ້ບໍ່ໄດ້ເຂົ້າໄປໃນເນາະ ເພາະວ່າເຂົາເຈົ້າປິດກ່ອນ. ໂອ້ ສວຍງາມຫຼາຍເນາະ. ອັນນີ້ຈະເປັນທາງເຂົ້າເດີນີ້. ຄົນລາວນີ້ຜູ້ໜຶ່ງ 5,000 ກີບ, ຖ້າວ່າເປັນຄົນຕ່າງປະເທດນີ້ 30,000 ກີບເນາະ. ທາງເຂົ້າຈະຢູ່ບ່ອນນີ້. ເວລາເປີດໃຊ້ບໍລິການຢູ່ນີ້ນີ້ 8 ໂມງເຊົ້າ ແລ້ວກໍເວລາປິດນີ້ 5 ໂມງຕອນແລງນະ. ໃຜທີ່ຢາກຈະມາທ່ຽວກໍແນະນຳໃຫ້ມາຊ່ວງທີ່ເຂົາເຈົ້າເປີດນີ້ນະ. ມື້ນີ້ມີຄົນມາທ່ຽວມາຫຼິ້ນຫຼາຍເດ້ມື້ນີ້ນະ. ດຽວຈະໃຫ້ເບິ່ງບັນຍາກາດລອບໆນະ. ຕອນນີ້ບ່າວຫຼັງເຂົ້າມາທາງດ້ານໃນແລ້ວ. ບ່ອນຊື້ປີ້ກໍຢູ່ບ່ອນນີ້ເນາະ, ບ່ອນຊື້ປີ້ນະ. ໃຜທີ່ຈະເຂົ້າມາຫຼິ້ນມາທ່ຽວມາຊົມຕ້ອງຊື້ປີ້ບ່ອນນີ້ກ່ອນ. ແຕ່ວ່າເມື່ອກີ້ບ່າວຫຼັງວ່າຈະຊື້ປີ້ ແຕ່ວ່າເຂົາເຈົ້າວ່າໃຫ້ເຂົ້າມາເລີຍ. ຄືວ່າບ່າວຫຼັງບໍ່ໄດ້ເສຍເງິນເນາະ ເຂົ້າມາທ່ຽວມາຊົມນີ້. ໂອ້ ມີນັກທ່ອງທ່ຽວຄົນໄທມາຫຼິ້ນຫຼາຍເດ້ມື້ນີ້ນະ, ບໍ່ວ່າຈະເປັນຄົນໄທ ຄົນຈີນ ຫຼືວ່າຄົນຝຣັ່ງນະ, ນັກທ່ອງທ່ຽວຕ່າງປະເທດມາທ່ຽວມາຫຼິ້ນຫຼາຍເດ້. ເປັນຄັ້ງແລກທີ່ບ່າວຫຼັງໄດ້ເຂົ້າມາທາງດ້ານໃນມາທ່ຽວມາຊົມ. ປ້າ ສວຍງາມຫຼາຍເນາະ, ບໍ່ໄດ້ມາຫຼາຍປີລະ. ບ່າວຫຼັງມາຍັງນ້ອຍແຕ່ກີ້ພຸ້ນນະ, ຍັງມານຳພໍ່ແມ່ນະ, ແຕ່ຢູ່ທາງດ້ານນອກເນາະ. ເປັນຫໍພິພິທະພັນພະທາດຫຼວງວຽງຈັນເນາະ, ເກົ່າແກ່ຫຼາຍປີລະ. ໂອ້ ມາເບິ່ງທາງນັ້ນ ມີຮູບປັ້ນຫຼາຍຢ່າງເລີຍ. ນີ້ເນາະ ໂອ້ ມີບ່ອນບໍລິຈາກເນາະ. ມື້ນີ້ຟ້າບົດນະ ມືດໆໜ້ອຍໜຶ່ງຢູ່ໃນກ້ອງກະ. ໂອ້ ມີພະນະ, ດຽວຈະໃຫ້ເບິ່ງທາງດ້ານໃນນີ້. ມີຮູບປັ້ນພະ. ເດີນທ່ຽວນຳກັນເດີ. ໂອ້ ນັກທ່ອງທ່ຽວຄົນຝຣັ່ງນີ້ມາຫຼິ້ນມາເບິ່ງຫຼາຍເດ້. ໂອ້ ຫ້າມຈັບເດີພໍ່ແມ່ພີ່ນ້ອງເນາະ, ມີປ້າຍຢູ່ນີ້ວ່າຫ້າມຈັບ. ເຂົ້າມາຫຼິ້ນມາທ່ຽວມາຊົມມາເບິ່ງໄດ້ ຖ່າຍຮູບໄດ້ເນາະ, ແຕ່ວ່າຫ້າມຈັບ. ອັນນີ້ກໍເປັນວັດຖຸບູຮານເກົ່າແກ່ເນາະ, ເປັນຂອງຄົນສະໄໝແຕ່ກີ້ພຸ້ນນະ, ເປັນຄົນສ້າງຂຶ້ນມາຫຼາຍປີ ບໍ່ຮູ້ວ່າ ບ່າວຫຼັງກໍບໍ່ຮູ້ວ່າປະຫວັດທີ່ເປັນມາວ່າສ້າງມາໄດ້ຈັກປີແລ້ວເນາະ, ຮູ້ແຕ່ວ່າເປັນຫໍພິພິທະພັນ. ເວລາເຂົ້າມາທາງດ້ານໃນນີ້ ຄວາມຮູ້ສຶກນີ້ຄ້າຍຄືກັບຍ້ອນຍຸກໄປຢູ່ກັບສະໄໝກ່ອນ ສະໄໝແຕ່ກີ້ເລີຍເນາະ. ດຽວເຮົາໄປວົນມາເສັດແລ້ວ ເຮົາໄປໄຫວ້ຂ້າງໜ້າໃຊ່ໄໝ? ໃຊ່ ໃຊ່ ໄປໄຫວ້ຕົງເຮົາເຂົ້າມາ. ໂອ້ ນີ້ເປັນບ່ອນຕີກອງເນາະ, ນີ້ກໍໄມ້ຕີກອງ ໄປອີກບ່ອນນີ້ເນາະ. ດຽວບ່າວຫຼັງຈະຍ່າງອ້ອມພະທາດນີ້ເລີຍ ເບິ່ງບັນຍາກາດລອບໆເລີຍເນາະວ່າເປັນຈັ່ງໃດ. ແມ່ນໃຜທີ່ມາຮອດນະຄອນຫຼວງວຽງຈັນ ແຕ່ວ່າຍັງມາບໍ່ຮອດທາດຫຼວງ ຫຼືວ່າຍັງມາບໍ່ຮອດປະຕູໄຊ ກໍຖືວ່າມາບໍ່ຮອດວຽງຈັນເທື່ອເດີ. ເພາະວ່າຢູ່ປະຕູໄຊ ຫຼືວ່າພະທາດຫຼວງນີ້ກໍເປັນເອກະລັກເນາະ ຢູ່ທີ່ນະຄອນຫຼວງວຽງຈັນ. ໃຜທີ່ມາແລ້ວ ຮອດວຽງຈັນແລ້ວ ກໍຢ່າລືມແວະມາຫຼິ້ນມາທ່ຽວມາຊົມພະທາດຫຼວງ ແລ້ວກໍປະຕູໄຊເນາະ. ເຊິ່ງວ່າປະຕູໄຊກັບພະທາດຫຼວງນີ້ກໍຢູ່ບໍ່ໄດ້ໄກກັນເນາະ. ໂອ້ ມຸມນີ້ງາມຂະໜາດເລີຍ. ດຽວໃຫ້ເບິ່ງມຸມນີ້ງາມເນາະ ເໝາະກັບການຖ່າຍຮູບ. ພໍດີເຫັນເພິ່ນຖ່າຍຮູບເມື່ອກີ້ນະ ບ່າວຫຼັງມາຢູ່ມຸມນີ້ງາມເນາະ. ໂອ້ ໃຜທີ່ເຂົ້າມາຫຼິ້ນທາງດ້ານໃນພະທາດນີ້ເນາະ ຢາກຈະເກັບພາບງາມໆນີ້ ບ່າວຫຼັງແນະນຳມຸມນີ້ເລີຍ. ສວຍງາມຫຼາຍເນາະ ມຸມນີ້ຖ່າຍຮູບນະ. ເອົາເອື້ອຍໝີ ເອົານັ້ນມາເຮັດງາມໆ ລົບກວນ. Guck mir das an und lass das auf mich wirken. Hervorragend. Das ist ja fast schon Meditation. Also diese Inseln. ເສຍດາຍທີ່ວ່າມື້ນີ້ຟ້າບົດນະ ຟ້າມືດ. ບ່າວຫຼັງຍ່າງອ້ອມມາທາງສີ່ດ້ານນີ້ ຈະມີແບບເຂົາເຈົ້າຈະແຕ່ງຫໍແບບນ້ອຍໆແບບນີ້ຂຶ້ນໄປເນາະ ໄປກາບໄຫວ້ພະກັນ ແຕ່ວ່າຫ້າມບໍ່ໃຫ້ຂຶ້ນໄປທາງດ້ານເທິງພຸ້ນນະ ບໍ່ໃຫ້ເຂົ້າໄປທາງກຳແພງພຸ້ນນະ. ໂອ້ ຈະມີອຸ່ງນ້ຳນີ້. ໂອ້ ເຂົາເຈົ້າໜ້າຈະປ່ຽນນ້ຳຕະຫຼອດນີ້ ນ້ຳຄືວ່າສະອາດດີແທ້. ເຮົາຈະໄດ້ບໍ່ນີ້? ບ່ອນນີ້ນີ້ ຄ້າຍຄືກັບແບບໜັງເລື່ອງບູຮານສະໄໝເກົ່າແຕ່ກີ້ນະ ເຂົາເຈົ້າມັກສະແດງເລື່ອງແບບນີ້ນະ. ເວລາເຂົ້າມາຢູ່ນີ້ນີ້ ຄ້າຍຄືກັບຍ້ອນຍຸກເລີຍເນາະ ຄ້າຍຄືກັບຍ້ອນຍຸກມາຢູ່ສະໄໝກ່ອນ ສະໄໝແຕ່ກີ້ ສະໄໝບູຮານນັ້ນນະ. ບັນຍາກາດນີ້ຄືແບບນັ້ນເລີຍ. ຕອນນີ້ນັກທ່ອງທ່ຽວເພິ່ນກຳລັງຖ່າຍຮູບ ເພິ່ນຢ້ານບ່າວຫຼັງຈະໄປບັງກ້ອງລາວ. ລາວແລ່ນໄປແລ່ນມາຄົນດຽວ. Beautiful. ໂອ້ ລາວຖ່າຍຮູບຜູ້ດຽວ ລາວມາຜູ້ດຽວເນາະ ລາວຕັ້ງກ້ອງແລ້ວກໍແລ່ນໄປແລ່ນມາ. ມຸມນີ້ງາມເນາະ ມຸມນີ້ນີ້. ໂອ້ ສວຍງາມຫຼາຍເນາະ. ໂອ້ ນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເນາະ ເບິ່ງເຂົາເຈົ້າມາຫຼິ້ນນີ້ຫຼາຍຂະໜາດເລີຍ. Questa quando si viene, vedi cosa serve? Sono rilassati, guarda. One, two. Grande. Okay, thank you. ໂອ້ ບ່າວຫຼັ່ງຖ່າຍຮູບໃຫ້ເພິ່ນ. Huh? I speak Lao. Ah, yeah, yeah, you. I am YouTuber. Okay. Bye bye. Have a nice day. ບາຍບາຍ. ໂອ້ ເຫັນແມ່ເຖົ້າເພິ່ນກໍຖ່າຍຮູບມາຄົນດຽວນະ ຕັ້ງກ້ອງໄວ້ນີ້ ແລ້ວກໍແລ່ນໄປແລ່ນມາບໍ່ນີ້. ບ່າວຫຼັ່ງກໍເລີຍວ່າອາສາຖ່າຍຮູບໃຫ້ເພິ່ນຊະ. ງາມເດ້ມຸມນີ້ນະ. ຂຶ້ນໄປນີ້ເນາະ ຍ່າງຂຶ້ນໄປນີ້ຄືກັບຂຶ້ນມາສະໄໝບູຮານເລີຍ. ນີ້ ປຶບ ຂຶ້ນມາຮອດນີ້ໄດ້ ແຕ່ວ່າບໍ່ໃຫ້ເຂົ້າໄປໃນເນາະ. ຫ້າມເພດຍິງຂຶ້ນຊັ້ນສອງພະທາດຫຼວງ. ໂອ້ ສວຍງາມຫຼາຍ ພໍ່ແມ່ພີ່ນ້ອງ. ດີໃຈທີ່ໄດ້ມາເຫັນ. ດຽວບ່າວຫຼັ່ງຈະພາໄປເບິ່ງບ່ອນອັນກຳແພງເນາະ ວ່າເຂົາເຈົ້າເອົາຫຍັງໄວ້ບ່ອນກຳແພງຫັ້ນ. ນີ້ຮູບເນາະ ສະໄໝເກົ່າ ສະໄໝແຕ່ກີ້. ພະທາດຫຼວງວຽງຈັນ ພໍ່ແມ່ພີ່ນ້ອງ ມາຫຼິ້ນມາທ່ຽວນຳ ມາຊົມນຳກັນເນາະ. ຍ່າງອອກມາລະບັດນີ້ ໄດ້ຮອບໜຶ່ງລະ ຍ່າງອ້ອມພະທາດນີ້. ພໍດີບ່າວຫຼັ່ງຍ່າງອອກພະທາດຫຼວງນີ້ໄດ້ຮອບໜຶ່ງລະ ຕອນນີ້ເມື່ອຍ ວ່າຈະອອກໄປ ແຕ່ວ່າບໍ່ຢາກອອກໄປເທື່ອ ເພາະວ່າໄດ້ເຂົ້າມາແລ້ວກໍຢາກຈະຢູ່ດົນໆ ໃຫ້ມັນຄຸ້ມຄ່າເນາະ ກໍເລີຍວ່າມານັ່ງພັກຜ່ອນຢູ່ນີ້. ທາງດ້ານຫຼັງນີ້ກໍຈະມີອັນເປັນຮູບປັ້ນນະ ເຂົາເຈົ້າແບບ ດຽວຈະໃຫ້ເບິ່ງເນາະວ່າເປັນຈັ່ງໃດນະ. ນີ້ ເປັນແບບນີ້ເລີຍນະ ເປັນກ້ອນຫີນເບາະ ແບບນີ້ນະ ເຂົາເຈົ້າແບບແຕ່ງສະໄໝແຕ່ກີ້ນະ. ຄົນລຸ້ນເກົ່າແກ່ ລຸ້ນສະໄໝແຕ່ກີ້ພຸ້ນເນາະ ເຂົາເຈົ້າສ້າງມາປະໄວ້ໃຫ້ຄົນລຸ້ນໃໝ່ຄືເຮົາໄດ້ເຫັນ. ເອົາກ້ອນຫີນສ້າງແບບນີ້ ເຂົາເຈົ້າອະນຸລັກໄວ້ເນາະ. ໂອ້ ຫຼາຍປີແລ້ວເນາະ ເປັນວັດຖຸເກົ່າແກ່ບູຮານ. ໃຜທີ່ບໍ່ໄດ້ຮູ້ບໍ່ໄດ້ເຫັນກໍໄດ້ເຫັນລະ. ແມ່ນໃຜທີ່ມັກການທ່ອງທ່ຽວ ໄປທ່ຽວບ້ານນັ້ນເມືອງນີ້ ຫຼືວ່າສົນໃຈທີ່ຢາກຈະຮູ້ຢາກຈະເຫັນແຫຼ່ງທ່ອງທ່ຽວໃນປະເທດລາວ ແຕ່ວ່າເປັນຄົນທີ່ເຮັດວຽກປະຈຳ ຢາກໄປທ່ຽວ ແຕ່ວ່າບໍ່ມີເວລາໄປທ່ຽວ ຫຼືວ່າຢາກໄປທ່ຽວແຕ່ສຸຂະພາບບໍ່ດີ ກະສາມາດຕິດຕາມຊ່ອງຂອງບ່າວຫຼັ່ງໄດ້ເນາະ. ບ່າວຫຼັ່ງກະຈະໄປອັບເດດສະຖານທີ່ຕ່າງໆນະ ບໍ່ວ່າຈະເປັນບ່ອນທ່ຽວຫຼິ້ນ ຫຼືວ່າອັບເດດການພັດທະນາບ້ານເມືອງປະເທດລາວເຮົາ ຈະເປັນຈັ່ງໃດ ບ່າວຫຼັ່ງກະຈະອັບເດດໃຫ້ເບິ່ງທຸກມື້ທຸກມື້ເນາະ. ບ່າວຫຼັ່ງກະຢາກຈະໄປທ່ຽວຢູ່ໄທຢູ່ ແຕ່ວ່າບໍ່ມີເງິນໄປທ່ຽວນະ ເພາະວ່າເຮັດວຽກປະຈຳແດ່ ແລ້ວກະຖ່າຍຄລິບໄປພ້ອມແດ່ເນາະ. ມື້ນີ້ກະມື້ວ່າງວຽກ ພັກວຽກຂອງບ່າວຫຼັ່ງ. ບ່າວຫຼັ່ງຈະພັກສະເພາະວັນອາທິດເນາະ. ມື້ໃດບ່າວຫຼັ່ງພັກວຽກ ຫຼືວ່າບໍ່ມີວຽກ ບ່າວຫຼັ່ງກະຈະໄປທ່ຽວ ໄປເກັບພາບບັນຍາກາດສະຖານທີ່ຕ່າງໆເນາະ. ເຊິ່ງວ່າບ່າວຫຼັ່ງກະມາເຮັດວຽກຢູ່ນະຄອນຫຼວງໄດ້ 20 ປາຍມື້ລະ. ມື້ນີ້ພັກຜ່ອນວຽກ ກະມາເກັບພາບບັນຍາກາດຢູ່ພະທາດຫຼວງໃຫ້ເບິ່ງເນາະ. ຈັ່ງໃດກະຝາກຕິດຕາມເປັນກຳລັງໃຈໃຫ້ບ່າວຫຼັ່ງແດ່ເດີ. ເບິ່ງ ບ່ອນນີ້ເກົ່າແກ່ຫຼາຍເນາະ ຈົນຜຸພັງໝົດແລ້ວ. ນີ້ ຫຼາຍຂະໜາດ ປ້າ. ມາເບິ່ງທາງດ້ານນີ້. ໃຫຍ່ເລີຍ. ໂອ້ ນີ້ ຽນອົງບາກຄືດັ່ງເດີມ. ກໍຄຸ້ມຄ່າເນາະ ທີ່ເຮົາໄດ້ເຂົ້າມາໃນພະທາດຫຼວງ ມາເກັບພາບບັນຍາກາດ ມາເບິ່ງ ໄດ້ເຂົ້າມາແລ້ວກະຄວາມຮູ້ສຶກນີ້ຄ້າຍຄືກັບຕົວເອງນີ້ໄດ້ຍ້ອນຍຸກໄປຢູ່ໃນສະໄໝແຕ່ກີ້ ສະໄໝບູຮານນັ້ນນະ. ໂອ້ ກໍຍັງດີເນາະ ທີ່ຄົນລຸ້ນເກົ່າລຸ້ນແກ່ ຄົນສະໄໝແຕ່ກີ້ນະ ເຂົາເຈົ້າຍັງສ້າງໃຫ້ເຮົາໄດ້ຮູ້ໄດ້ເຫັນວ່າ ຍຸກກ່ອນສະໄໝກ່ອນນີ້ ຄວາມສາມາດຂອງເພິ່ນນີ້ສາມາດເຮັດຫຍັງໄດ້ແດ່ເນາະ ໃຫ້ລຸ້ນລູກລຸ້ນຫຼານໄດ້ເບິ່ງນຳກັນ. ເຮົາສາມາດມາຖ່າຍຮູບ ຫຼືວ່າມາຢູ່ໃກ້ໆແບບນີ້ໄດ້ ແຕ່ວ່າບໍ່ໃຫ້ຈັບ ບໍ່ໃຫ້ສຳຜັດເນາະ. ເຊິ່ງເພິ່ນກໍຈະຂຽນປ້າຍຕິດວ່າຫ້າມຈັບເດັດຂາດເນາະ ຫ້າມຈັບ. ນີ້ ໃຜທີ່ມາຫຼິ້ນມາທ່ຽວກໍໃຫ້ຄວາມຮ່ວມໄມ້ຮ່ວມມືເນາະ ປະຕິບັດຕາມກົດທີ່ເພິ່ນໄດ້ວາງອອກວ່າເຂົ້າມາແລ້ວ ຖ້າວ່າບ່ອນໃດທີ່ເພິ່ນບໍ່ໃຫ້ໄປ ເຮົາກໍບໍ່ໄປ, ອັນໃດທີ່ບໍ່ໃຫ້ຈັບ ເຮົາກໍບໍ່ຈັບເນາະ. ແຕ່ເຮົາສາມາດຍ່າງທ່ຽວຊົມ ແລ້ວກໍຖ່າຍຮູບແບບນີ້ໄດ້ນະ. ນີ້ ເກັບພາບເກັບທີ່ລະລຶກໄວ້ເບິ່ງເນາະ. ບາງຄົນກໍເດີນທາງມາແຕ່ໄກບ້ານໄກເມືອງ ເດີນທາງມາແລ້ວກໍຢາກຈະຮູ້ຢາກຈະເຫັນ ໃຫ້ມັນຄຸ້ມຄ່າກັບການເດີນທາງນະ. ເກັບພາບເປັນທີ່ລະລຶກ. ໃຜທີ່ມາຮອດນະຄອນຫຼວງວຽງຈັນແລ້ວ ແຕ່ບໍ່ມາປະຕູໄຊ ຫຼືວ່າບໍ່ມາພະທາດຫຼວງນີ້ ກໍຖືວ່າຍັງບໍ່ທັນມາຮອດອັນວຽງຈັນເທົ່າໃດ. ໄປເບິ່ງໃກ້ໆເນາະວ່າເປັນຈັ່ງໃດ. ຝີມືເຂົາເຈົ້າແຕ່ງສະໄໝແຕ່ກີ້ບໍ່ທຳມະດາເນາະ. ອັນນີ້ກໍແມ່ນຕູ້ບໍລິຈາກເນາະ ຄ່ານ້ຳຄ່າໄຟ. ໃຜທີ່ໄດ້ເຂົ້າມາໃນແລ້ວ ຢາກຈະມີສ່ວນຮ່ວມໃນການເຮັດບຸນ ຫຼືວ່າຈະມີສ່ວນຮ່ວມໃນການໃຊ້ຄ່ານ້ຳຄ່າໄຟເນາະ ມີນ້ຳໃຈສັດທາຊ່ວຍເຫຼືອ ກໍສາມາດເອົາມາປ້ອນໃສ່ຕູ້ນີ້ໄດ້ນະ. ໂອ້ ມີຄົນນັກທ່ອງທ່ຽວກໍມາເອົາເງິນມາໄວ້ນີ້ຫຼາຍເດ້. ເບິ່ງມີແບັງ 500 ແບັງ 2000 ແບັງ 1000 ແບັງ 100 ບາດກໍມີເນາະ. ແບັງ 10,000 ກໍ ແບັງ 10,000 ກີບກໍມີ. ໂອ້ 10 ຢວນກໍມີເນາະ. 10 ຢວນກໍຖືກຢູ່ 30 ປາຍພັນລະ. ອັນນີ້ກໍເປັນທາງເຂົ້າເນາະ ຈະເປັນປະມານນີ້ ບ່ອນເຂົ້າມາ. ນີ້ທາງອອກກໍຢູ່ບ່ອນນີ້. ໂອເຄນະ ກໍປະມານນີ້. ອອກມາດ້ານນອກແລ້ວເນາະ. ກໍປະມານນີ້ເນາະ ສະຖານທີ່ທ່ອງທ່ຽວພະທາດຫຼວງວຽງຈັນ ເຊິ່ງວ່າທາງດ້ານນອກກໍເປັນເດີ່ນກວ້າງແບບນີ້. ມາແລ່ນຫຼິ້ນຕອນແລງນີ້ ຈະມີຄົນມາອອກກຳລັງກາຍນີ້ຫຼາຍເດ້ ມີຄົນມາແລ່ນມາຫຼິ້ນມາອອກກຳລັງກາຍ. ແລ້ວກໍທາງດ້ານນີ້ກໍຈະແມ່ນບ່ອນທີ່ຂາຍເຄື່ອງ ມີເຄື່ອງດື່ມເນາະ ມີນ້ຳ ມີເຄື່ອງດື່ມເຢັນໆເນາະ. ໃຜມາຫຼິ້ນມາທ່ຽວອອກກຳລັງກາຍ ອາກາດຮ້ອນໆ ກໍຊື້ນ້ຳເຢັນໆກິນ. ແລ້ວກໍຈະມີເຂົາເຈົ້າປ່ອຍນົກນະ ເຊິ່ງວ່າບ່າວລັງກໍເຄີຍປ່ອຍນົກເທື່ອໜຶ່ງ ຢູ່ແຖວນັ້ນ. ດຽວຈະໄປຊອກຊື້ນ້ຳກິນກ່ອນ. ຕອນນີ້ມາຊື້ນ້ຳໝາກພ້າວ ໜ່ວຍໜຶ່ງນີ້ 20,000 ກີບນະ 20,000 ກີບ. ເຊິ່ງວ່າອ້າຍເພິ່ນກໍມາຂາຍຢູ່ນີ້ທຸກມື້ ເພິ່ນວ່າຢູ່ນີ້ນະ ປະມານນີ້. 往前，小指往前，哎，对，好，这样行吧？ ບັນຍາກາດຢູ່ນອກກໍຈະເປັນປະມານນີ້. ເຊິ່ງວ່າແຖວພຸ້ນເນາະ ແຖວນອກພຸ້ນນະ ກໍມີເດີ່ນກວ້າງກວ່ານີ້ຕື່ມ. ປາດໂທ້ ເຂົາເຈົ້າມາແລ່ນຫຼິ້ນມາອອກກຳລັງກາຍນີ້ທຸກມື້ທຸກມື້ເນາະ. ມື້ນີ້ກໍພາມາເບິ່ງບ່ອນນັ້ນ ຢູ່ຕໍ່ໜ້າພະທາດຫຼວງນີ້ກໍຈະມີຮູບປັ້ນເນາະ ພະເຈົ້າໄຊເສດຖາທິລາດເນາະ ຢູ່ບ່ອນນີ້. ໂອ້ ຢູ່ງາມເລີຍບ່ອນນີ້. ນີ້ກໍເປັນດອກໄມ້ເພິ່ນ ເອົາໄປບູຊາ ໄປກາບໄຫວ້ໄປເນາະ. ໂອ້ ເປັນແບບນີ້ເລີຍ. ນີ້ແມ່ນປະຕູທາງ ແຕ່ວ່າເຂົາເຈົ້າຈະປິດເນາະ. ມາເບິ່ງອັນລັອກສະໄໝແຕ່ກີ້. ໂອ້ ເປັນແບບນີ້ເນາະ ເປັນເຫຼັກໜາເດ້ ມັນເປັນໝ້ຽງມັນນະ. ເປັນປະຕູເນາະ ເບິ່ງແບບຄືເລື່ອງບູຮານແລ້ວນະ. ອໍ ນີ້ເລື່ອງບູຮານ ຄົນສະໄໝແຕ່ກີ້ເຂົາກໍຈະຢູ່ແບບນີ້ ແຕ່ງແບບນີ້ເນາະ. ດຽວມາເບິ່ງອັນຫຼັງຄາບາດນີ້ ຫຼັງຄາກຳແພງເນາະ ເປັນລັກສະນະແບບນີ້ ເປັນຄ້າຍຄືດິນຈີ່ ເປັນອິດນີ້ບໍ ເວົ້າເປັນພາສາໄທກໍໜ້າຈະແມ່ນອິດເນາະ ເປັນກຳແພງແບບນີ້ເລີຍ. ໂອ້ ຢາກເຫັນສະໄໝແຕ່ກີ້ເນາະ ວ່າມັນຈະເປັນຈັ່ງໃດນະ. ແຖວນີ້ໜ້າຈະມີແຕ່ຕົ້ນໄມ້ເປັນປ່າດົງໝົດແຫຼະ ແຖວນີ້ ບັນຍາກາດແຖວນີ້ນະ ສະໄໝກ່ອນຫັ້ນນະ. ດີໃຈເນາະທີ່ໄດ້ມາເຫັນພະທາດຫຼວງວຽງຈັນ. ດຽວຈະໃຫ້ ທາງພຸ້ນກໍແມ່ນບ່ອນຫ້ອງນ້ຳເນາະ. ໃຜທີ່ຄິດວ່າຈະມາພະທາດຫຼວງແລ້ວຢ້ານວ່າບໍ່ມີຫ້ອງນ້ຳຫັ້ນນະ ກະເຄີຍເປັນເດ້ ບ່າວຫຼັງກໍເຄີຍເປັນເດ້. ເວລາໄປຫຼິ້ນໄປທ່ຽວບ່ອນໃດກະຢ່າເນາະ ຢູ່ໆແລ້ວແບບເຈັບທ້ອງແບບກະທັນຫັນຫັ້ນນະ ແບບນີ້ນະກະມີເດ້. ນີ້ຫ້ອງນ້ຳໄປທາງດ້ານນີ້ເນາະ ຢູ່ຟາກນີ້ເລີຍ. ໂອເຄເນາະ ເມື່ອກີ້ບ່າວຫຼັງກະພາໄປທ່ຽວໄປຊົມພະທາດຫຼວງວຽງຈັນ. ຕອນນີ້ກໍຈະພາມາເບິ່ງເຮືອນ ເຮືອນຂອງຄົນລາວສະໄໝເກົ່າ ສະໄໝດັ້ງເດີມເນາະ ຈະເປັນລັກສະນະແບບນີ້ ເປັນເອກະລັກຂອງຄົນລາວ. ດຽວເປັນຈັ່ງໃດກໍໄປເບິ່ງໄປຊົມນຳກັນ. ແຕ່ວ່າບ່າວຫຼັງກໍບໍ່ແນ່ໃຈວ່າເຂົາເຈົ້າຈະໃຫ້ເຮົາຂຶ້ນໄປດ້ານເທິງຫຼືບໍ່ ບ່າວຫຼັງກໍບໍ່ຮູ້ເນາະ ແຕ່ວ່າໜ້າຈະຢູ່ລຸ່ມດີກວ່າ. ເບິ່ງຂັ້ນໄດຂຶ້ນເນາະ ເຮືອນຂອງຄົນລາວບູຮານສະໄໝແບບດັ້ງເດີມ ເປັນລັກສະນະແບບນີ້ເນາະ. ບ່າວຫຼັງເບິ່ງເນາະ ຄືແບບອັນເຮືອນບູຮານໄທຄືກັນເນາະ ເຫັນເຂົາເຈົ້າສະແດງເລື່ອງບູຮານລະຄອນພື້ນບ້ານນັ້ນນະ. ໂອ້ ເຮືອນຫຼັງນີ້ນີ້ຈະມີອັນຫຼັງຄາເດ້ ຫຼັງຄາມຸງບ່ອນທີ່ຈະຂຶ້ນໄປຂັ້ນໄດນະ ບ່ອນນີ້ນະ. ນີ້ ເປັນເຮືອນແບບເກົ່າແກ່ ເຮືອນແບບດັ້ງເດີມ. ບ່າວຫຼັງເຫັນແລ້ວກໍຄິດແບບ ຄິດຮອດສະໄໝແຕ່ກີ້. ເຮືອນຂອງບ່າວຫຼັງນີ້ເປັນແບບນີ້ເລີຍ ຕອນຍັງນ້ອຍນະ ເຄີຍຢູ່ເຮືອນແບບນີ້ເນາະ. ເຮືອນນີ້ແຕ່ຈະບໍ່ມີຫ້ອງນອນນະ ເຮືອນຂອງບ່າວຫຼັງຕອນຍັງນ້ອຍເປັນເຮືອນໄມ້ຍົກສູງແບບນີ້ ແລ້ວກໍບໍ່ມີຫ້ອງນອນ. ສວຍງາມຫຼາຍເນາະເຮືອນນີ້. ມາເບິ່ງຫຼັງນີ້ຕໍ່. ໂອ້ ເຮືອນນີ້ຄ້າຍຄືກັນໝົດເລີຍ. ແລ້ວກໍມີປ່ອງຢ້ຽມແບບນີ້. ບ່າວຫຼັງນີ້ກໍມັກເດ້ ຢູ່ເຮືອນໄມ້ແບບນີ້ນະ. ບ່າວຫຼັງຄິດວ່າຖ້າມື້ໃດມື້ໜຶ່ງເນາະ ບ່າວຫຼັງມີເງິນຊື້ເຮືອນ ຊື້ດິນ ຊື້ເຮືອນເປັນຂອງຕົວເອງນີ້ ບ່າວຫຼັງຈະຄິດວ່າຈະແຕ່ງເຮືອນແບບນີ້. ບ່າວຫຼັງນີ້ ນິໄສຂອງບ່າວຫຼັງນີ້ເປັນຄົນແບບຢູ່ແບບດັ້ງເດີມກໍວ່າແມ່ນເນາະ ແຕ່ວ່າບໍ່ໄດ້ໝາຍຄວາມວ່າແບບຈະບໍ່ຮຽນຄວາມຮູ້ ບໍ່ຮຽນເລື່ອງທັນສະໄໝກໍບໍ່ແມ່ນເນາະ. ການໃຊ້ຊີວິດ ການຢູ່ເປັນເຮືອນແບບນີ້ນະ ບ່າວຫຼັງແບບມັກຢູ່ແບບດັ້ງເດີມ ແບບສະໄໝເກົ່າ ສະໄໝແກ່ ສະໄໝແຕ່ກີ້ນະ ເພາະວ່າຢາກຈະອະນຸລັກໄວ້ໃຫ້ຄົນລຸ້ນໃໝ່ໆໄດ້ເບິ່ງ. ກໍຄືກັບພະທາດແບບນີ້ເນາະ ນີ້ ພະທາດຢູ່ດ້ານຫຼັງຂອງບ່າວຫຼັງນີ້. ສົມມຸດວ່າຄົນລຸ້ນເກົ່າສະໄໝແຕ່ກີ້ເຂົາເຈົ້າບໍ່ສ້າງອັນນີ້ຂຶ້ນມານະ ເຮົາເປັນຄົນລຸ້ນໃໝ່ ເຮົາກໍຈະບໍ່ເຫັນເນາະວ່າຄົນລຸ້ນເກົ່ານີ້ເຂົາເຈົ້າສ້າງຫຍັງໄດ້ແດ່ ຄວາມສາມາດຂອງຄົນລຸ້ນເກົ່ານີ້ສ້າງຫຍັງໄດ້ແດ່ເນາະ. ອັນນີ້ກໍເປັນຂໍ້ດີທີ່ບ່າວຫຼັງເນາະ ຢາກຈະຮັກສາຫຍັງກໍຢ່າເນາະ ບໍ່ວ່າຈະເປັນວັດທະນະທຳຮີດຄອງ ວ່າເປັນເຮືອນແບບນີ້ ບ່າວຫຼັງກໍມັກແບບຢາກຈະຮັກສາເອົາໄວ້ໃຫ້ຄົນລຸ້ນຕໍ່ໄປໄດ້ເບິ່ງ. ດັ່ງນັ້ນແລ້ວບ່າວຫຼັງກໍເລີຍວ່າເຮັດຄອນເທັນແບບນີ້ຂຶ້ນມາເນາະ ໄປເລາະເກັບ ໄປເລາະຖ່າຍວິດີໂອສະຖານທີ່ຕ່າງໆເນາະ ມາໃຫ້ເບິ່ງໃຫ້ຊົມນຳກັນ ໃຫ້ຄົນລຸ້ນຕໍ່ໄປໄດ້ເບິ່ງວ່າປີນີ້ມັນເປັນແບບນີ້ ແລ້ວກໍອີກ 10 ປີ 20 ປີຂ້າງໜ້າມັນຈະເປັນແບບໃດ. ບ່າວຫຼັງກໍເລີຍວ່າເຮັດຄອນເທັນແບບນີ້ຂຶ້ນມາ ເພື່ອໃຫ້ຄົນລຸ້ນໃໝ່ໄດ້ເບິ່ງ. ແນ່ນອນຢູ່ແລ້ວເນາະວ່າຖ້າອີກ 10 20 ປີ ອີກຫຼາຍປີຂ້າງໜ້ານະ ບໍລິເວນທີ່ບ່າວຫຼັງຢືນຢູ່ຕອນນີ້ນີ້ ຈະບໍ່ຄືເກົ່າແບບນີ້. ກໍຄືກັບພະທາດຫຼວງວຽງຈັນ ສະໄໝກ່ອນນີ້ບໍ່ໄດ້ເປັນແບບນີ້. ບ່າວຫຼັງຄິດວ່າໜ້າຈະເປັນຕົ້ນໄມ້ ເປັນປ່າດົງແຖວນີ້ນະ ແບບນີ້ເນາະ. ຕ່າງແຕ່ວ່າສະໄໝແຕ່ກີ້ນະ ເຂົາເຈົ້າບໍ່ມີກ້ອງຖ່າຍຮູບ ກ້ອງຖ່າຍວິດີໂອ ບໍ່ມີເຄື່ອງເທັກໂນໂລຢີທີ່ທັນສະໄໝແບບນີ້ເນາະ ກໍເລີຍວ່າບໍ່ໄດ້ເກັບພາບໃຫ້ເບິ່ງເນາະວ່າສະໄໝກ່ອນເປັນຈັ່ງໃດ. ແຕ່ກໍຍັງດີທີ່ວ່າມີພະທາດຫຼວງແບບນີ້ໃຫຍ່ໆນີ້ຕັ້ງຢູ່ນີ້ ໃຫ້ຄົນລຸ້ນໃໝ່ຄືເຮົານີ້ໄດ້ເຫັນເນາະ. ໂອ້ ເຮືອນຢູ່ນີ້ມີຫຼາຍຫຼັງເດ້ ດຽວພາໄປເບິ່ງ ພາໄປເບິ່ງໄປຊົມນຳກັນເນາະ ພໍ່ແມ່ພີ່ນ້ອງ. ນີ້ເຮືອນຫຼັງນີ້ກໍເປັນເຮືອນແບບ ໂອ້ ງາມເດ້ນີ້ ງາມຫຼາຍເນາະ. ບ່າວຫຼັງກໍຢາກຈະຂຶ້ນໄປຢູ່. ນີ້ກໍປະມານນີ້ ເຮືອນຊານບ້ານຊ່ອງ. ໂອ້ ມື້ນີ້ຟ້າບົດ ບ່າວຫຼັງຈະມາພະທາດຫຼວງເທົ່າໃດ ຟ້າບົດຟ້າມືດຕະຫຼອດ. ບ່າວຫຼັງວ່າຈະອອກຈາກສະຖານທີ່ບ່ອນນີ້ ແຕ່ວ່າຍ່າງກັບມາເຫັນບ່ອນໜຶ່ງນີ້ ອັນນີ້ອັນໜຶ່ງນະ ດຽວຈະໃຫ້ເບິ່ງແມ່ນຫຍັງນີ້. ນີ້ ມາເຫັນອຸ່ງນ້ຳ ອຸ່ງນ້ຳແບບສະໄໝແຕ່ກີ້ ບ່າວຫຼັງເຫັນອັນເຂົາເຈົ້າມັກສະແດງເລື່ອງນະ ເວລາແບບມີແຂກມາເຮືອນນີ້ ເຂົາເຈົ້າຈະເອົາບວຍຕັກນ້ຳ ແລ້ວກໍໃຫ້ແຂກກິນ. ດຽວບ່າວຫຼັງຈະໃຫ້ເບິ່ງນະ. ນີ້ ອັນນີ້ເນາະ ອັນນີ້ຈະແມ່ນອັນອຸ່ງເກັບນ້ຳແບບຕາມທີ່ບ່າວຫຼັງເບິ່ງໜັງເລື່ອງໄທນະ ເຂົາເຈົ້າສະແດງນະ ແບບນີ້ນະ ມີອຸ່ງແບບນີ້ ມີແຂກມາເຮືອນ ແລ້ວກໍເອົາຕັກນ້ຳໃຫ້ແຂກກິນ. ນີ້ ຢູ່ໜ້າເຮືອນທາງຂຶ້ນໄປແບບນີ້ເນາະ. ແມ່ນໃຜທີ່ເຄີຍເບິ່ງໜັງເລື່ອງໄທ ເຂົາເຈົ້າແບບສະແດງໜັງເລື່ອງບູຮານໄທ ໜ້າຈະເຫັນແບບນີ້ນະ. ຢູ່ທາງຂຶ້ນຂັ້ນໄດໜ້າເຮືອນແບບນີ້ນີ້ ຈະມີອັນອຸ່ງນ້ຳ ມີອ່າງນ້ຳຕັ້ງຢູ່ໜ້າທາງຂັ້ນໄດຂຶ້ນເຮືອນແບບນີ້ ແລ້ວກໍແບບອັນຜູ້ບ່າວມາຫຼິ້ນນຳຜູ້ສາວ ແລ້ວກໍຜູ້ສາວກໍຈະຕັກເອົານ້ຳແບບນີ້ໃຫ້ກິນ ໃຫ້ຜູ້ບ່າວກິນຫັ້ນນະ ຕາມທີ່ບ່າວຫຼັງໄດ້ເບິ່ງໜັງເລື່ອງໄທ ໜັງບູຮານນັ້ນ. ນີ້ກໍແບບນີ້ເນາະ. ບ່າວຫຼັງນີ້ເປັນຄົນມັກການເດີນທາງໄປທ່ຽວໄປຊົມສະຖານທີ່ຕ່າງໆ ບ່ອນນັ້ນບ່ອນນີ້ເນາະ ແລ້ວກໍຢາກຈະເກັບພາບນະ. ຈຸດຫຼັກໆກໍຄືຢາກຈະເກັບພາບປະໄວ້ເນາະ ໃຫ້ຄົນລຸ້ນຕໍ່ໄປໄດ້ເບິ່ງຫັ້ນນະ. ໂອ້ ບັນຍາກາດດີເດ້ຈຸດນີ້ ເໝາະແກ່ການມາອອກກຳລັງກາຍ ມາທ່ຽວຊົມ ມາຫຼິ້ນເນາະ. ບາງຄົນກໍພາລູກພາຫຼານມາ ມາແລ່ນມາຫຼິ້ນອອກກຳລັງກາຍ. ໂອເຄເນາະ ດຽວຈະພາໄປເບິ່ງຕະຫຼາດບັດນີ້ນະ. ເຊິ່ງວ່າຕະຫຼາດນີ້ບ່າວຫຼັງກະໄດ້ເຄີຍມາເທື່ອໜຶ່ງເນາະ ມາ ແຕ່ວ່າມາຕອນຄ່ຳ ແຕ່ວ່າຕອນສວຍຕອນແບບນີ້ບ່າວຫຼັງບໍ່ໄດ້ມາເນາະ. ດຽວຈະໄປເບິ່ງວ່າເຂົາເຈົ້າຈະຂາຍຫຍັງແດ່ຕອນສວຍນີ້. ບ່າວຫຼັງຈະໄປຊອກຊື້ຂອງກິນເນາະ ເພາະວ່າຕອນແລງບໍ່ໄດ້ກິນເຂົ້າເທື່ອ. ນີ້ກໍເປັນບັນຍາກາດເນາະ ຢູ່ແຖວເດີ່ນພະທາດຫຼວງວຽງຈັນເນາະ. ທາງດ້ານນີ້ກໍມີຕະຫຼາດ. ດຽວບ່າວຫຼັງຈະໄປເລາະຊອກຊື້ຂອງກິນບາດນີ້ນະ ມາຜູ້ດຽວຄືເກົ່າເນາະ. ນີ້ກໍເປັນບັນຍາກາດຕອນແລງ. ຊ່ວງນີ້ກໍຈະມີລົດນີ້ຈະຫຼາຍເປັນພິເສດເນາະ ເພາະເປັນຊ່ວງທີ່ເຂົາເຈົ້າຈະເລີ່ມໄປເລີກວຽກເລີກການໃນຊ່ວງນີ້ນະ. ຈະຂ້າມທາງນີ້ຕ້ອງໄດ້ລະມັດລະວັງໜ້ອຍໜຶ່ງເນາະ ເພາະວ່າລົດຫຼາຍນະຕອນແລງນີ້ ປະມານ 6 ໂມງ 7 ໂມງ ຊ່ວງນີ້ນີ້ຈະມີລົດຫຼາຍນະພໍ່ພີ່ນ້ອງ. ນີ້ກໍເປັນຄັ້ງທີສອງແລ້ວທີ່ໄດ້ມາ ເຊິ່ງວ່າຄລິບກ່ອນບ່າວຫຼັງກໍໄດ້ມາຊື້ປີ້ງເນາະ ຢູ່ຮ້ານທາງດ້ານຊ້າຍມືນີ້. ມາຊື້ລອບສອງແລ້ວບັດນີ້. ເອົາແບບນີ້ເອົາ ສອງ. ມີເຂົ້າໜຽວເດ້ບໍ່? ເຂົ້າໜຽວຢູ່ໃນເດີອ້າຍ ຢູ່ໃນນະ. ອໍ ເອົາສອງອັນ. ແລ້ວກໍມາຊື້ເທື່ອໜຶ່ງ. ເດ້ ບໍ່ຈື່ ຄ່ອຍໄດ້ຈື່. ໂດຍ ໂດຍ ມາຊື້ປີ້ງຮ້ານເກົ່າເນາະ ເປັນລູກຄ້າປະຈຳເພິ່ນແລ້ວບັດນີ້. ໂດຍ ໂດຍ. ບ່າວຫຼັງມາຕະຫຼາດນີ້ເທື່ອໃດຈະມາຊື້ປີ້ງຕະຫຼອດເລີຍ. ປີ້ງຮ້ານເອື້ອຍເພິ່ນເນາະ ເປັນລູກຄ້າປະຈຳຫັ້ນແຫຼະ ເພາະວ່າແຊບໄດ໋ຮ້ານເອື້ອຍເພິ່ນນະ. ບ່າວຫຼັງທີ່ວ່າເປັນຄົນທີ່ວ່າແບບ ຖ້າວ່າຮ້ານໃດແຊບນີ້ຈະໄປແຕ່ຮ້ານນັ້ນເລີຍ ຈະບໍ່ປ່ຽນຮ້ານເນາະ ຈະເປັນລູກຄ້າປະຈຳເພິ່ນເລີຍ. ແຕ່ວ່າທາງດ້ານນອກເພິ່ນບໍ່ໃຫ້ຂາຍເຂົ້າໜຽວ ແຕ່ວ່າເຂົ້າໜຽວນີ້ຈະຢູ່ທາງດ້ານໃນພຸ້ນ. ດຽວບ່າວຫຼັງຈະໄປຊອກຊື້ເຂົ້າໜຽວກ່ອນເນາະ. ໜ້າຈະຢູ່ໂຊນທາງດ້ານໃນພຸ້ນເນາະ ເຂົ້າໜຽວນະ. ມາເລາະກິນເຂົ້າແລງເນາະ ຕອນນີ້ເປັນເວລາ 6 ໂມງປາຍລະ. ເອົາຮ້ານໃໝ່ເຂົາປິດ. ໂອ້ ທາງນັ້ນມີຂະໜົມ ຂະໜົມເປັນຕາແຊບເດີ ຂະໜົມນີ້. ແຕ່ວ່າຕອນນີ້ໄປຊອກຊື້ເຂົ້າໜຽວກັນເນາະ. ມີເຂົ້າໜຽວບໍ່? ເອົາ 10 ພັນ. ໂອເຄ ຕອນນີ້ ມາເບິ່ງອາຫານເມນູເພິ່ນນີ້ເປັນຕາໜ້າແຊບເດ້. ເພິ່ນຂາຍຫຼາຍເມນູເລີຍ ມີຂະໜົມ ແລ້ວກໍມີປີ້ງເນາະ ທາງດ້ານໃນນີ້ ຂາຍຫຼາຍເມນູ. ຕອນນີ້ບ່າວຫຼັງຊື້ປີ້ງຊີ້ນໝູແລ້ວເນາະ ຮ້ານເກົ່າເມື່ອກີ້ນີ້. 10 ພັນ. ຂອບໃຈ. ໂອເຄເນາະ ຕອນນີ້ບ່າວຫຼັງກໍມາຊື້ເຂົ້າໜຽວທາງດ້ານໃນນີ້. ມາເບິ່ງບັນຍາກາດຕອນແລງເນາະ. ຢູ່ຕະຫຼາດນີ້ຈະມີແບບຄົນມາຊື້ຂອງກິນ ຊື້ຂະໜົມນີ້ທຸກມື້ເນາະ ຈະຫຼາຍ ແລ້ວກໍຈະເຕັມທຸກມື້ເລີຍ. ບ່າວຫຼັງນີ້ກໍມັກມາຕະຫຼອດນະ ມັກມາຊື້ອາຫານຢູ່ນີ້ ເພາະວ່າຈະຄ່ອນຂ້າງຖືກກວ່າບ່ອນອື່ນນະ. ນີ້ປີ້ງນີ້ເຂົາເຈົ້າກໍຂາຍແຕ່ 10 ພັນກີບເນາະ. ຕອນນີ້ບ່າວຫຼັງຊື້ແຕ່ 30 ພັນກີບເນາະ 30,000 ກີບກໍໄດ້ບັກຫຼາຍໆແລ້ວ. ຕ່າງຈາກບ່ອນອື່ນນະ ບ່ອນອື່ນນີ້ຈະແພງ ບ່ອນນີ້ຈະຖືກນະ. ບ່າວຫຼັງກໍມັກມາຕະຫຼອດ. ບ່ອນໃດທີ່ມີອາຫານແຊບໆ ແລ້ວກໍລາຄາຖືກນີ້ ແນ່ນອນຢູ່ແລ້ວວ່າຈະຕ້ອງມີຄົນມາຫຼາຍເນາະ. ດຽວໃຫ້ເບິ່ງບັນຍາກາດເລີຍ. ມາເບິ່ງໂຊນທາງດ້ານແຄມທາງລົດບາດນີ້ນະ. ຮ້ານຂາຍເຄື່ອງແຄມທາງລົດກໍຈະມີເປັນປະເພດນ້ຳເຄື່ອງດື່ມເນາະ ນ້ຳປັ່ນ ປະເພດນີ້ເນາະ. ໂອ້ ເຫັນອັນເຂົາເຈົ້າເປົ່າແຄນ ດຽວໄປເບິ່ງໜ້ອຍໜຶ່ງກ່ອນ. ມີໝົກເນາະ ໃຜທີ່ມັກກິນອາຫານພື້ນບ້ານກໍຢູ່ແຄມທາງລົດນີ້ແຫຼະ ເຂົາເຈົ້າໃສ່ລົດສາມລໍ້ມາຂາຍເນາະ. ໂອ້ ເພິ່ນເປົ່າແຄນ ບໍ່ທຳມະດາ ສຽງມ່ວນເດ້ ເພິ່ນເປົ່າແຄນນະ. ບອກລາວເຮັດໃຫ້ແດ່ ລາວຊິຍ່າງເຂົ້າໄປເອົາ. ອາຫານແຊບ ແລ້ວກໍລາຄາຖືກພ້ອມ ອາຫານຫຼາກຫຼາຍເມນູເນາະ. ໃຜທີ່ໄດ້ມາແຖວພະທາດຫຼວງກໍຢ່າລືມແວະມາຊິມອາຫານແຖວນີ້ໄດ້ນະ ຢູ່ຕໍ່ໜ້າພະທາດຫຼວງເລີຍ. ໂອເຄ ກໍປະມານນີ້ເນາະ. ມື່ອກີ້ບ່າວຫຼັງກໍພາໄປທ່ຽວໄປຊົມ ເດີ່ນພະທາດຫຼວງ ແລ້ວກໍມາຊອກຊື້ຂອງກິນ ມາຊອກຊື້ນີ້ ເຂົ້າແລງບ່າວຫຼັງຊື້ຊີ້ນໝູ ແລ້ວກໍເຂົ້າໜຽວນະ. ດຽວບ່າວຫຼັງຈະໄປນັ່ງກິນຢູ່ເດີ່ນພະທາດຫຼວງນະ.